ນີ້ກະມາເຖິງບັນຍາກາດສຸດທ້າຍຂອງຫ້ອງເຮົາໃນມື້ນີ້ແລ້ວເນາະ. ມາເຖິງຕອນທ້າຍຂອງຫ້ອງແລ້ວ ກະຫຼາຍຄົນກະນອນໄປແລ້ວ ແຕ່ກະຍັງຄົນທີ່ຍັງບໍ່ນອນ ແລ້ວກະມີຄົນທີ່ກຳລັງອາບນ້ຳຢູ່ ແລ້ວກະພວກທີ່ບໍ່ຫຼັບບໍ່ນອນກໍຄືຜີປອບຜີກະສືແຖວນີ້ ຫຼືວ່າຜີຈີນ ຜີຝຣັ່ງ ຜີຍີ່ປຸ່ນເນາະ. ຢູ່ນີ້ເນາະ ພາກັນເຮັດກິດຈະກຳຍາມວ່າງເນາະ. ກິດຈະກຳຍາມວ່າງ. ອັນນີ້ກະເບິ່ງອ້ອມໆຫ້ອງເຮົາເນາະ ເຮົາມາດ້ວຍກັນ 15 ຄົນ ດຽວນີ້ມີສອງ ສີ່ ຫົກເນາະ ເຈັດຄົນເນາະຜູ້ຊາຍ ສ່ວນຜູ້ຍິງມີສອງ ສີ່ ຫົກ ແປດບໍ່ ຫາຍໄປໃສ ສອງ ສີ່ ຫົກ ໂອເຄ ບໍ່ຢາກຖ່າຍລາວ ດຽວຊິເຫັນ ເນາະ ສາລະຄະດີສະບັບນີ້ກະຈົບໄປພຽງເທົ່ານີ້ເນາະ. ສາລະຄະດີເດີນທາງມາທ່ຽວທີ່ທະເລເກືອລໍ ປະເທດຫວຽດນາມ ຈົບພຽງເທົ່ານີ້.